ມື້ນີ້ຊິພາມາເບິ່ງວ່າເວລາເຮົາໄລຟ໌ ເຮົາເຮັດຫຍັງແດ່ ວິດີໂອມີຫຍັງແດ່ຢູ່ສະຕູຂອງປານວິນວລັອກ. ອາດຈະກ້ອງນີ້ແລ້ວແຕ່ເນາະ ບາງເທື່ອກະ 5D Mark 3 ບາງທີກະ Sony A7S Mark 2. ດອກໄຟ ຄອມທີ່ເຮົາຈະໃສ່ເນື້ອຫາ ຫຼື ຄຳເວົ້າ ຕົກແຕ່ງດ້ວຍໄຟເຫຼືອງ ແລ້ວກະໄຟຟ້າຂ້າງຫຼັງ. ອັນນີ້ກະເປັນໄມເກັບສຽງລົດເນາະ. ຈະມີຄົນມາຄວບຄຸມສຽງຢູ່ນີ້ ນັ່ງຄວບຄຸມສຽງຢູ່ນີ້ ແລ້ວກະມີພາບມໍນິເຕີ ແຕ່ວ່າເຮົາບໍ່ໄດ້ຕໍ່ ມັນຫຍຸ້ງຍາກຫຼາຍເກີນໄປ. ແຕ່ບາງເທື່ອຄັນງານລະອຽດນີ້ນະ ເຮົາກໍຈຶ່ງຕໍ່ ແລ້ວແຕ່. ນີ້ຄວບຄຸມສຽງເນາະ ບາງເທື່ອເຮົາຊິມີສຽງໄວເລດ ຊິໃຊ້ໄວເລດກະມີ ຫຼືວ່າໄມບູມຈັ່ງຊີ້ກະມີ. ໄວເລດ ສົມມຸດວ່າມີຄົນມາລົມກັນໃນລາຍການເຮົາຈັກສອງສາມຄົນ ເຮົາກໍຕິດໄວເລດສາມຄົນ ເຮົາກໍສາມາດປັບສຽງສາມຄົນ ຄ່ອຍແຮງໄດ້ ໄດ້ໝົດຢູ່ນີ້. ແລ້ວເຮົາກໍຊິຕໍ່ສາຍນີ້ເຂົ້າມາຄອມ ເຂົ້າມາອັນກ້ອງ ເພື່ອສຽງເຂົ້າກ້ອງ. ອັນນີ້ຄືແບບວິທີໜຶ່ງເນາະ ຫຼືວ່າອີກວິທີໜຶ່ງກໍຄື ຖ້າເຮົາຊິຕໍ່ສອງຈໍ ເຮົາຊິເຮັດກ້ອງສອງໜ່ວຍ ເຮົາກະຫຍຸ້ງຍາກຕື່ມ ກໍຄືເຮົາຕ້ອງໄດ້ໃຊ້ໂຕກາດແຄບເຈີຕໍ່ເຂົ້າຄອມ ມາຕໍ່ເຂົ້າຄອມເນາະ ທັງສອງໜ່ວຍ. ຫຼັງຈາກນັ້ນເຮົາກໍສະວິດໄປສະວິດມາຢູ່ໃນຄອມຫັ້ນ ສັບກ້ອງໄປກ້ອງມາຫັ້ນ. ແລ້ວກໍສາຍສຽງເຮົາຈະບໍ່ໄດ້ຕໍ່ເຂົ້າກ້ອງ ບາດນີ້ເຮົາຊິຕໍ່ເຂົ້າຄອມແທນ. ແລ້ວເຮົາກໍຈຶ່ງຊິງ ແລ້ວເຮົາມາເລກຄອດຢູ່ໃນຄອມ ເຮົາຈະບໍ່ໄດ້ເລກຄອດຢູ່ກ້ອງ. ແຕ່ວ່ານັ້ນກໍຈະເປັນອີກຂັ້ນຕອນໜຶ່ງຫຍຸ້ງຍາກ ເຊິ່ງມັນບໍ່ຈຳເປັນ ນອກຈາກວ່າເຮັດແລ້ວມີຜົນຕອບຮັບມາດີ ເຮົາຈຶ່ງວ່າກັນໃໝ່ ເຮັດລະບົບນັ້ນ. ຕອນນີ້ກໍງ່າຍໆ ກ່ອນ ກ້ອງໜ້ອຍດຽວ ງ່າຍໆໂລດ.